ນີ້ຈະເປັນການຄວບຄຸມເນາະພີ່ນ້ອງ ກຳລັງເພິ່ນຊິຂຸດພີ່ນ້ອງ ເພາະວ່າເພິ່ນປ່ຽນ ຫຼັງຈາກເມື່ອຍຜູ້ໜຶ່ງແລ້ວຕ້ອງປ່ຽນອີກຜູ້ໜຶ່ງພີ່ນ້ອງ ເພາະວ່າຊຸມເຄີຍໝົດເນາະ ເພິ່ນນີ້ເຄີຍເນາະ ແລ້ວກະຊາວບ້ານພີ່ນ້ອງ ວ່າງ່າຍໆ ແລ້ວກະເຈົ້າຂອງ ເຈົ້າພາບ ຫຼືວ່າຄົນທີ່ຕາຍຢູ່ໃນເຮືອນ ເພາະວ່າຂຸດບໍ່ໄດ້ ເພາະວ່າເປັນຕາມທີ່ປລ້ຳນະເນາະ ເພາະວ່າເປັນເຄີຍ ເປັນຊາວບ້ານເນາະ ແຕ່ລະຫຼັງຄາເຮືອນໄດ້ ແຕ່ວ່າຄົນໃນເຮືອນ ຫຼືວ່າທີ່ດຽວກັນຂຸດບໍ່ໄດ້ພີ່ນ້ອງ ກໍເປັນເຄີຍພີ່ນ້ອງ ເຫັນບໍ່ ອັນນີ້ຈະເປັນເຄີຍເນາະ ເຄີຍກໍປະມານຫົກຄົນເນາະ ເຮືອນເພິ່ນຜູ້ເສຍ ຄວາມກວ້າງປະມານ 40 ເຊັນພີ່ນ້ອງ ແລ້ວຄວາມຍາວປະມານ ທັງສອງຫ້ອງນີ້ປະມານແມັດໜຶ່ງພີ່ນ້ອງເນາະ ຂະໜາດສູງກໍປະມານ 20 ຊັງຕີແມັດ ປະມານນັ້ນເນາະ ຫຼືວ່າ 22 ຊັງຕີແມັດພີ່ນ້ອງ ເພິ່ນຈະໃຫ້ເຄິ່ງຄອງ ເພາະວ່າບ່າວຄອນຊິຖ່າຍອີກມື້ເຊົ້າເນາະ ເພິ່ນຈະໄຫວ້ສົບ. ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຫຼືວ່າ FC ຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດພີ່ນ້ອງເນາະ. ຕອນນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນ ສາຍບັນຍາຍອີກແລ້ວພີ່ນ້ອງ ບໍ່ມີຫຍັງເນາະ ໂອກາດຢູ່ປ່າຢູ່ດົງພີ່ນ້ອງ ບັນຍາກາດຍາມແລງ ເພາະວ່າຕອນນີ້ບໍ່ມີຫຍັງພີ່ນ້ອງ ເພາະວ່າຕອນນີ້ໄປຂຸດຂຸມເນາະພີ່ນ້ອງ ຂຸດຂຸມເນາະ ຜີປ່າຊ້າ ຢູ່ຜີປ່າຊ້າພີ່ນ້ອງ ເຫັນບໍ່ ນັ້ນຊົນເຜົ່າ ຊົນເຜົ່າໂຕຍພີ່ນ້ອງ ເຫັນບໍ່ ເພິ່ນກຳລັງຂຸດຂຸມພີ່ນ້ອງ ເຫັນບໍ່ ບັນຍາກາດເນາະ ເວລາກໍປະມານ 3 ໂມງເນາະ 3 ໂມງກົງໆນີ້ແຫຼະພີ່ນ້ອງ ເພາະວ່າອີງຕາມຮີດພີ່ນ້ອງ ຮີດຂອງຊີຂອງປະເທດເຮົາເນາະພີ່ນ້ອງ ເພາະວ່າເວົ້າໜ້ອຍໜຶ່ງ ສາສະໜາຜີໜ້ອຍໜຶ່ງພີ່ນ້ອງ ນີ້ເພິ່ນກຳລັງຂຸດ ເຫັນບໍ່ ເປັນຊາວບ້ານວ່າງ່າຍເນາະ ເພິ່ນເອີ້ນວ່າເປັນຊາວບ້ານ ຫຼືວ່າເປັນເຄີຍພີ່ນ້ອງ ເປັນຜູ້ຂຸດຂຸມພີ່ນ້ອງ ເພິ່ນກຳລັງຂຸດຂຸມເນາະ ໄປຕັນກັນເລີຍ ເພາະວ່າສົບເນາະ ສົບຍັງຢູ່ບ້ານພຸ້ນພີ່ນ້ອງ ເພາະວ່າຂຸດມາກ່ອນເນາະ ຂຸດຂຸມກ່ອນ ມື້ອື່ນຈຶ່ງເອົາລົງພີ່ນ້ອງ ບ່າວຄອນຊິຖ່າຍອີກເນາະ ບ່າວຄອນຊິຖ່າຍໃໝ່ພີ່ນ້ອງ ເພາະວ່າຕອນນີ້ເນາະ ກຳລັງໄປຂຸດຂຸມ ເພາະວ່າຢ້ານຝົນຕົກມື້ອື່ນເນາະ ເປັນສາສະໜາຜີພີ່ນ້ອງ ໄປຕິດຕາມກັນເລີຍພີ່ນ້ອງ ທີ່ຂຸດຂຸມພີ່ນ້ອງ ໄປຕາມກັນເລີຍພີ່ນ້ອງ. ນີ້ຈະເປັນການຄວບຄຸມເນາະພີ່ນ້ອງ ກຳລັງເພິ່ນຊິຂຸດພີ່ນ້ອງ ເພາະວ່າເພິ່ນປ່ຽນ ຫຼັງຈາກເມື່ອຍຜູ້ໜຶ່ງແລ້ວຕ້ອງປ່ຽນອີກຜູ້ໜຶ່ງພີ່ນ້ອງ ເພາະວ່າຊຸມເຄີຍໝົດເນາະ ເພິ່ນນີ້ເຄີຍເນາະ ແລ້ວກະຊາວບ້ານພີ່ນ້ອງ ວ່າງ່າຍໆ ແລ້ວກະເຈົ້າຂອງ ເຈົ້າພາບ ຫຼືວ່າຄົນທີ່ຕາຍຢູ່ໃນເຮືອນ ເພາະວ່າຂຸດບໍ່ໄດ້ ເພາະວ່າເປັນຕາມທີ່ປລ້ຳນະເນາະ ເພາະວ່າເປັນເຄີຍ ເປັນຊາວບ້ານເນາະ ແຕ່ລະຫຼັງຄາເຮືອນໄດ້ ແຕ່ວ່າຄົນໃນເຮືອນ ຫຼືວ່າທີ່ດຽວກັນຂຸດບໍ່ໄດ້ພີ່ນ້ອງ ກໍເປັນເຄີຍພີ່ນ້ອງ ເຫັນບໍ່ ອັນນີ້ຈະເປັນເຄີຍເນາະ ເຄີຍກໍປະມານຫົກຄົນເນາະ ເຮືອນເພິ່ນຜູ້ເສຍນະ ຫົກຄົນພີ່ນ້ອງ. ເອົາ ຂະໜາດເພິ່ນຊິປ່ຽນກັນພີ່ນ້ອງ. ອັນນີ້ເພິ່ນຈະປ່ຽນກັນພີ່ນ້ອງ ເຫັນບໍ່ ບາງຄົນກໍອະນາໄມໃຫ້ສະອາດພີ່ນ້ອງ ເພາະວ່າມື້ອື່ນຊິເອົາເຂົ້າລົດພີ່ນ້ອງ ເອົາເຂົ້າລົດໄຖເນາະ ຮອດສະຖານທີ່ບ່ອນຝັງສົບພີ່ນ້ອງ ເຫັນບໍ່ ບັນຍາກາດຢູ່ປ່າພີ່ນ້ອງເອີຍເນາະ. ແລ້ວກໍບ່າວຮອດບ້ານຈັ່ງໃດ ບ່າວຄອນຊິຖ່າຍວິຖີຊີວິດອີກພີ່ນ້ອງ ແຕ່ວ່າວິທີເຮັດຮີດຄອງປະເພນີຊົນເຜົ່າບຣູ ວ່າງ່າຍໆເນາະ ຊົນເຜົ່າໂຕຍ ຫຼືວ່າເປັນສາສະໜາຜີປະເທດລາວນະເນາະ. ໄປຕິດຕາມກັນເລີຍ. ອັນນີ້ເພິ່ນຈະຕັດໄມ້ພີ່ນ້ອງ ເພິ່ນຈະເຮັດເສົາເນາະ ເຮັດເສົາມຸງຫຼັງຄາພີ່ນ້ອງ ເຫັນບໍ່ ເພິ່ນຈະຕັດໄມ້ ເພິ່ນຈະມຸງຫຼັງຄາພີ່ນ້ອງ. ອັນນີ້ເພິ່ນຈະເອົາສັງກະສີມາມຸງເດີເນາະ ອັນນີ້ເພາະວ່າສັງກະສີປະມານສີ່ແຜ່ນ ເພິ່ນຈະມຸງພີ່ນ້ອງ ເພິ່ນຈະເຮັດເສົາ ເພິ່ນວ່າຊິເຮັດຫຼັງຄາໂມເດີນເນາະ ເພິ່ນວ່າ. ໄປຕິດຕາມກັນເລີຍພີ່ນ້ອງເນາະ ເພິ່ນຊິເຮັດເສົາສີ່ເສົາພີ່ນ້ອງ. ຜີປ່າຊ້າແມ່ນບໍ່ພີ່ນ້ອງ? ນີ້ເປັນຜີປ່າຊ້າຂອງບ່າວວາຄອນນະພີ່ນ້ອງເນາະ ເຫັນບໍ່? ສະຖານທີ່ຜີປ່າຊ້າເຢັນອີ່ຫຼີພີ່ນ້ອງ ຄັນອອກນອກນີ້ພີ່ນ້ອງເນາະ ເພາະມັນຈະຮ້ອນພີ່ນ້ອງເນາະ. ອັນນີ້ເພາະວ່າເຂົາຢູ່ຜີປ່າຊ້າມັນເຢັນ ເພາະວ່າມີຕົ້ນໄມ້ໃຫຍ່ບາງຕົ້ນພີ່ນ້ອງ ເຫັນບໍ່? ຜີປ່າຊ້າເບິດນີ້ ເຫັນບໍ່? ມີຖ້ວຍ ມີບ່ວງ ມີໝໍ້ພີ່ນ້ອງ. ບໍ່ ເຄີຍເນາະ ຈະເປັນເຄີຍອະນາໄມໃຫ້ສະອາດພີ່ນ້ອງ ເພາະວ່າມື້ອື່ນກັບເສຍເຂົ້າເນາະ ບ່າວຄອນຊິຖອຍພີ່ນ້ອງ ບ່າວຄອນຊິຖອຍເຂົ້າເນາະ ເຂົາຊິຖອຍເຂົ້າ ເພາະວ່າໃຫ້ມັນຕິດກັບຂຸມເລີຍພີ່ນ້ອງ. ເພາະ ພາະວ່າໃຫ້ລົງງ່າຍໃຫ້ສະບາຍ ເພາະວ່າລົດໄຖເຂົ້າໄດ້ພີ່ນ້ອງ. ມີນ້ຳກິນພີ່ນ້ອງ ໃຫ້ເຄີຍກິນເນາະ. ອັນນີ້ຈະເປັນ ເຫັນບໍ່ ໃກ້ຊິເສັດປະມານ ຫຼືວ່າ 50 ແລ້ວພີ່ນ້ອງ ປະມານ 50 ຫຼື 40 ເຊັນພີ່ນ້ອງ ເພາະວ່າເພິ່ນຈະປ່ຽນນະ ເພາະວ່າດິນແຂງຊ່ວງນີ້ພີ່ນ້ອງ. ອັນນີ້ຈະເປັນຫົວໜ້າເຂີຍນະພີ່ນ້ອງເນາະ ນີ້ບໍ່ແມ່ນທຳມະດາເດ້ນີ້ ຫົວໜ້າເຂີຍພີ່ນ້ອງເນາະ ເຫັນບໍ່ ເພິ່ນກຳລັງ ເພິ່ນຊິຂຸດນະພີ່ນ້ອງ ເພິ່ນວ່າເມື່ອຍຊິປ່ຽນກັນພີ່ນ້ອງ. ອັນນີ້ຈະເປັນບ່າວຄອນຊິອະທິບາຍເລີຍພີ່ນ້ອງ ເພິ່ນວ່າຊິອາໄສເນາະ ອາໄສເຄື່ອງຂອງ ຫຼືວ່າຖ້ວຍໝໍ້ແກງເນາະພີ່ນ້ອງເນາະ ໃສ່ຢູ່ດີເບິດ ຫຼືວ່າຜ້າຫົ່ມຜ້າຫຍັງພີ່ນ້ອງ ເພິ່ນຈະໃສ່ທາງນີ້ເລີຍພີ່ນ້ອງ. ເຫັນບໍ່ ເພິ່ນຊິເຮັດຄອກຄືຄອກໄກ່ ແລ້ວກະບ່າວຄອນຊິຖ່າຍອີກຫຼັງເສັດພີ່ນ້ອງ ພີ່ນ້ອງ ເພາະວ່າເພິ່ນຈະໃສ່ມີໄກ່ ມີເຄື່ອງກິນຂອງຄົນຜູ້ເສຍນະ ວ່າງ່າຍໆເນາະພີ່ນ້ອງເນາະ. ເພິ່ນຊິໃສ່ຢູ່ດີເບິດ ເພິ່ນເຮັດເປັນຄອກໆ ພີ່ນ້ອງ ເພິ່ນຍົກຕົວຢ່າງ ຫຼືວ່າເຮັດອັນນັ້ນ ເຮັດແບບວ່າເອົາໄວ້ຖ້ວຍໄວ້ໝໍ້ ແລ້ວກະເພິ່ນເຮັດເອົາໄວ້ຄອກ ໄຂ່ໃສ່ໄກ່ ແລ້ວກະໃສ່ໝູໃສ່ງົວພີ່ນ້ອງ ເພິ່ນຊິເຮັດໄວ້ງ່າຍພີ່ນ້ອງ ເຫັນບໍ່ ເພິ່ນຊິເຮັດສອງຫ້ອງພີ່ນ້ອງ. ມີແຕ່ເຂີຍກັບພວກຊາວບ້ານເພິ່ນເນາະ ເພິ່ນຈະຂຸດຂຸມ ເພາະວ່າບ່າວຄອນຄະລຳ ເວົ້າງ່າຍໆນະພີ່ນ້ອງ ອັນເຮືອນຜູ້ອື່ນບ່າວຄອນໄດ້ ອັນນີ້ຈະເປັນ ເວົ້າງ່າຍໆກັບທີ່ດຽວກັນພີ່ນ້ອງ ຂຸດບໍ່ໄດ້ພີ່ນ້ອງ. ຄັນຊາວບ້ານອື່ນນີ້ ບ່າວຄອນຂຸດໄດ້ເນາະ ເຮືອນອື່ນ ອັນນີ້ທີ່ດຽວກັນ ສາສະໜາຜີວ່າຄະລຳນະພີ່ນ້ອງ ເພາະວ່າມີເຂີຍ ມີຊາວບ້ານເນາະ ເຫັນບໍ່. ເພິ່ນຖ້າກຳລັງຢູ່ ຈະປ່ຽນຂຸດພີ່ນ້ອງ. ມີເຂີຍເນາະພີ່ນ້ອງ ມີເຂີຍ ມີຊາວບ້ານ ວ່າງ່າຍໆເນາະ. ເພິ່ນຈະຂຸດຈັ່ງໃດປະມານ ຫຼືວ່າເມັດ 20 ປະມານນັ້ນ ຫຼືວ່າເມັດ 1 ຄວາມເລິກປະມານນັ້ນເລີຍເນາະ. ຄັນດີສຸດກໍ 2 ເມັດພີ່ນ້ອງ. ຄັນວ່າເມື່ອຍເນາະ ເມື່ອຍ ຫຼືວ່າປະມານເມັດ 20 ກໍໄດ້. ອັນນີ້ເນາະ ຄວາມຍາວປະມານ 2 ເມັດພີ່ນ້ອງ ຄວາມຍາວປະມານ 2 ເມັດ ແລ້ວກໍຄວາມກວ້າງປະມານ 80 ຫຼື 90 ເຊັນເນາະ. ເພາະວ່າໄມ້ຂະໜາດປະມານ 60 ເນາະ ເພິ່ນຈະຂຸດຂຸມປະມານ 80-90 ເຊັນ ຄວາມກວ້າງ ຄວາມຍາວປະມານ 7 ເມັດ 70 ພີ່ນ້ອງ ປະມານນັ້ນ ຫຼືວ່າ 2 ເມັດ ປະມານນັ້ນ ເຫັນບໍ່? ອີກເລື່ອງໜຶ່ງເນາະ ບ່າວຄອນຊິອະທິບາຍໃຫ້ທ່ານຜູ້ຊົມໄດ້ຟັງນະພີ່ນ້ອງ ເພາະວ່າເພິ່ນກຳລັງຂຸດຂຸມ ແບບວ່າຄັນມີໄມ້ກາງຢູ່ກາງນີ້ ເພິ່ນວ່າບໍ່ໄດ້ພີ່ນ້ອງ ມັນຜິດເນາະ. ບ່າວຄອນອະທິບາຍເລີຍ ເພາະວ່າຖືວ່າໝົດ ຖືວ່າຄັນຍັງໄມ້ກາງນີ້ ເພາະວ່າຍັງອາຍຸຍັງບໍ່ໝົດ ແຕ່ຢ້ານມີຄົນເຮັດຄົນຫຍັງພີ່ນ້ອງ ຄົນລອງເນາະ ຄົນໃສ່ຂອງ ແຕ່ວ່າບໍ່ມີໄມ້ກາງ ສາຍກາງນີ້ກະຖືວ່າເພິ່ນອາຍຸເພິ່ນເນາະ ເພິ່ນຊິໄປກຳນົດເພິ່ນສ່ຳນີ້ພີ່ນ້ອງ. ອັນນີ້ບໍ່ມີເນາະ ບ່າວຄອນສັງເກດເບິ່ງເນາະ ບໍ່ມີຕົ້ນຮາກໄມ້ໃຫຍ່ພີ່ນ້ອງ ມີແຕ່ໂຕນ້ອຍໆເນາະພີ່ນ້ອງ. ເພາະວ່າຄັນຮາກໄມ້ສ່ຳແຂງນີ້ ຖືວ່າຜິດອີກພີ່ນ້ອງ ຜິດ ແຕ່ວ່າຜູ້ເສຍນັ້ນຍັງບໍ່ທັນໝົດອາຍຸ ແຕ່ມີຄົນເຮັດຄົນຫຍັງ ຄົນໃສ່ຫວ່ານຄົນຫຍັງ ແຕ່ອັນນີ້ເພິ່ນໝົດອາຍຸແລ້ວພີ່ນ້ອງ ບໍ່ມີເລີຍຄັບ. ແບບວ່າທຳມະດາເລີຍພີ່ນ້ອງເນາະ ບໍ່ມີຮາກໄມ້ພີ່ນ້ອງ. ນີ້ຖືວ່າເພິ່ນເຮັດສຳເລັດແລ້ວພີ່ນ້ອງເນາະ. ຄວາມກວ້າງປະມານ 40 ເຊັນພີ່ນ້ອງ ແລ້ວກໍຄວາມຍາວປະມານ ທັງສອງຫ້ອງນີ້ປະມານເມັດ 1 ພີ່ນ້ອງເນາະ. ຂະໜາດສູງກໍປະມານ 20 ຊັງຕີແມັດ ປະມານນັ້ນເນາະ ຫຼືວ່າ 22 ຊັງຕີແມັດພີ່ນ້ອງ. ເພິ່ນຈະໃຫ້ເຄື່ອງຂອງ ເພາະວ່າບ່າວຄອນຊິຖ່າຍອີກມື້ເຊົ້າເນາະ ເພິ່ນໄປໄຫວ້ສົບ ເພິ່ນໄປໄຫວ້ສົບ ບ່າວຄອນຊິຖ່າຍອີກເທື່ອໜຶ່ງພີ່ນ້ອງ ໃຫ້ທ່ານຜູ້ຊົມໄດ້ເບິ່ງ ແລະ FC ໄດ້ເບິ່ງທຸກຄົນເນາະພີ່ນ້ອງເນາະ. ນີ້ເພິ່ນຊິປ່ຽນເນາະ ໃກ້ຊິເສັດແລ້ວເນາະ. ຈະເປັນເນາະ ເພິ່ນຊິເຮັດຫຼັງຄາພີ່ນ້ອງ ເຫັນບໍ່? ເພິ່ນກຳລັງຕັ້ງຫຼັງຄາເນາະ. ເພິ່ນຊິເຮັດຊົງໂມເດີນເນາະ ຝັ່ງນັ້ນເພິ່ນຊິເຮັດສູງ ແລ້ວກໍຝັ່ງລຸ່ມນີ້ເພິ່ນຊິເຮັດຕ່ຳໆເນາະ. ເພິ່ນຈະມຸງດ້ວຍສັງກະສີເນາະ. ນີ້ເນາະ ເພິ່ນຊິເຮັດຫຼັງຄາ ຫຼັງຄາຊົງໂມເດີນ. ຝັ່ງນີ້ ແລ້ວກໍຕ່ຳເພິ່ນຈະໃສ່ທາງນັ້ນແມ່ນຈະສູງພີ່ນ້ອງ ເພາະວ່າໃຫ້ມັນນ້ຳໄຫຼຝັ່ງນີ້ພີ່ນ້ອງເນາະ. ເພາະວ່າເພິ່ນຊິໃສ່ຫົວທາງພຸ້ນພີ່ນ້ອງ ແລ້ວກໍໃສ່ຕີນທາງນີ້ເນາະ ຜູ້ສົບຜູ້ເສຍນະພີ່ນ້ອງ. ເພາະວ່າຄັກອີ່ຫຼີຂຸມເນາະ ກວ້າງປະມານ 90 ເຊັນເນາະພີ່ນ້ອງ. ຮະ ແມ່ນບັນຍາກາດປະມານເວລາ 4 ໂມງພີ່ນ້ອງ 4 ໂມງຕົງໆເນາະພີ່ນ້ອງເນາະ ໃກ້ຊິສຳເລັດແລ້ວພີ່ນ້ອງ ເພາະວ່າເພິ່ນກຳລັງມຸງພີ່ນ້ອງເນາະ ເຂີຍກຳລັງມຸງ ແລ້ວກະຂຸມກໍກຳລັງຊິສຳເລັດແລ້ວເນາະ ກຳລັງຊິສຳເລັດແລ້ວ. ຕອນນີ້ກະເພິ່ນສະກົດຂຸມກຳລັງຊິສຳເລັດແລ້ວພີ່ນ້ອງ ໄດ້ປະມານ 80 ຫຼືວ່າ 90 ເນາະ 90 ເຊັນເນາະ 90 ເຊັນ. ເພິ່ນຊິມຸງສັງກະສີພີ່ນ້ອງ ທາງນີ້ເປັນຝັ່ງສູງ ແລ້ວກະຝັ່ງນີ້ ຝັ່ງນັ້ນ ແລ້ວກະຝັ່ງຕ່ຳພີ່ນ້ອງ. ຕອນນີ້ກໍປະມານເວລາປະມານ 4 ໂມງ 4 ໂມງກາຍເນາະ ປະມານ 4 ໂມງກາຍ 50 ເນາະ ແຕ່ວ່າເພິ່ນຊິເຮັດນີ້ ເພິ່ນຊິເຮັດປ້າຍເນາະ ປ້າຍໝາຍໄວ້ ເພິ່ນຊິຂຽນລາຍຊື່ພີ່ນ້ອງ ວ່າຕອນເພິ່ນເສຍເນາະ ວັນທີໃດ ເດືອນໃດ ປີໃດພີ່ນ້ອງ. ການມຸງກໍໃກ້ສິ້ນສຸດລົງແລ້ວພີ່ນ້ອງ ຖືວ່າຢາກສຳເລັດແລ້ວພີ່ນ້ອງ ນະຄັບ. ຂຸມກໍໃກ້ຊິສຸດແລ້ວພີ່ນ້ອງ ໃກ້ຊິແລ້ວແລ້ວພີ່ນ້ອງ ແຕ່ວ່າ ຂຸມກໍສຳເລັດແລ້ວພີ່ນ້ອງ ຖືວ່າສຳເລັດແລ້ວ ຄວາມເລິກປະມານເມັດ 20 ປະມານນັ້ນພີ່ນ້ອງ. ແຕ່ວ່າການມຸງກໍຍັງສຳເລັດແລ້ວ. ນີ້ເພິ່ນໄດ້ໃສ່ປັກຫຼັກ ປັກຫຼັກໄວ້ພີ່ນ້ອງ ຈະເປັນເຂີຍນະພີ່ນ້ອງ ເຂີຍເປັນຜູ້ຕອກຕະປູພີ່ນ້ອງ ເພາະວ່າເພິ່ນເຮັດແລ້ວ ມີແຕ່ມື້ອື່ນເນາະ ໄປປົງສົບນຳກັນເນາະ ໃຫ້ທ່ານຜູ້ຊົມໄດ້ເບິ່ງພີ່ນ້ອງເນາະ. ຖືວ່າບໍ່ຄວນປິດສ່ຳນີ້ພີ່ນ້ອງ ເພື່ອເບິ່ງແລ້ວຢ່າລືມກົດໄລກົດແຊພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ ໃຫ້ທ່ານຜູ້ຊົມໄດ້ໄປຕິດຕາມກັນເລີຍເນາະ. ເພາະວ່າຕອນແລງເນາະ ເຮົາຈະຖ່າຍບັນຍາກາດກາງຄືນຕອນແລງວ່າເຂົາຕີກອງຕີຫຍັງເນາະ ບ່ອນເຂົາເຈົ້າປົງເອົາໄວ້ສົບເນາະ ສົບຜູ້ເສຍພີ່ນ້ອງ. ແລ້ວກະມື້ເຊົ້າບໍ່ຄອນຊິໄປນີ້ ແຕ່ວ່າບໍ່ຄອນປິດຄລິບສ່ຳນີ້ພີ່ນ້ອງ. ຢ່າລືມກົດໄລກົດແຊນະ ເບິ່ງແລ້ວພີ່ນ້ອງ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ບາຍບາຍພີ່ນ້ອງ.